ແຂວງສາລະວັນຈັດພິທີສະເຫຼີມສະຫຼອງວັນສາທາລະນະສຸກ ຫຼື ວັນແພດລາວ ຄົບຮອບ 61 ປີ 18 ມິຖຸນາ ປີ 1965 ຫາ 18 ມິຖຸນາ 2026 ແລະ ວັນບໍລິຈາກເລືອດໂລກ ຄົບຮອບ 22 ປີ 14 ມິຖຸນາ 2004 ຫາ 14 ມິຖຸນາ 2026 ໃນວັນທີ 24 ມິຖຸນາ 2026 ຢູ່ທີ່ສະໂມສອນແຂວງ ໂດຍການເຂົ້າຮ່ວມຂອງທ່ານ ແຫວນເພັດ ລັດດາວົງ ຮອງປະທານຄະນະກຳມະການປົກຄອງແຂວງ ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ທ່ານ ດອກເຕີ ນາງ ບຸນໂຮມ ໂງ່ນກະສົມສຸກ ຫົວໜ້າພະແນກສາທາລະນະສຸກແຂວງ, ມີບັນດາທ່ານການນຳພາຍໃນແຂວງ, ຫົວໜ້າພະແນກ, ຮອງພະແນກ, ອົງການທຽບເທົ່າອ້ອມຂ້າງແຂວງ, ອະດີດການນຳ, ພະນັກງານອາວຸໂສບຳນານ, ພະນັກງານລັດຖະກອນພະແນກສາທາລະນະສຸກ, ອົງການກາແດງ, ຄູອາຈານໂຮງຮຽນສາທາລະນະສຸກແຂວງ ແລະ ນັກສຶກສາແພດເຂົ້າຮ່ວມ. ທ່ານ ດອກເຕີ ນາງ ບຸນໂຮມ ໂງ່ນກະສົມສຸກ ໄດ້ເລົ່າຄືນປະຫວັດວັນສາທາລະນະສຸກ ຫຼື ວັນແພດລາວ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວຽກງານສາທາລະນະສຸກ ທີ່ເປັນຜູ້ດູແລຊີວິດ ແລະ ສຸຂະພາບຂອງພົນລະເມືອງ. ນັບແຕ່ໄລຍະລະບອບສັກດິນາ ແລະ ລ່າເມືອງຂຶ້ນສົງຄາມ ກໍເປັນຜູ້ເສຍສະຫຼະເພື່ອປະຕິບັດໜ້າທີ່ຂອງຕົນ ຈົນໄດ້ຂະໜານນາມວ່ານັກຮົບເສື້ອຂາວ, ຈົນມາຮອດປີ 1963 ສະໜາມຮົບໄດ້ເປີດກວ້າງທົ່ວປະເທດ, ເຂດປົດປ່ອຍຖືກຍິງທຳລາຍ, ແພດໝໍກໍໄດ້ພ້ອມກັນເຮັດໜ້າທີ່ຢ່າງໜັກໜ່ວງໃນການປິ່ນປົວພະຍາດ ແລະ ບາດແຜໃຫ້ແກ່ນັກຮົບ, ທະຫານ, ພະນັກງານ ແລະ ປະຊາຊົນຢ່າງຫ້າວຫັນ. ຄວາມເສຍສະຫຼະດ້ວຍຈິດໃຈເດັດດ່ຽວຕໍ່ເຫດການດັ່ງກ່າວ, ສູນກາງພັກໄດ້ມີນະໂຍບາຍສ້າງເຂດປົດປ່ອຍໃຫ້ຄືກັບລັດໜຶ່ງ. ດັ່ງນັ້ນ, ໄລຍະຕໍ່ມາ ສູນກາງພັກ ແລະ ແນວລາວຮັກຊາດ ຈຶ່ງໄດ້ຕົກລົງແຍກຂະແໜງການສາທາລະນະສຸກອອກເປັນສອງການຈັດຕັ້ງຄື ເສນາຮັກເພື່ອຮັບໃຊ້ກອງທັບ ແລະ ສາທາລະນະສຸກເພື່ອຮັບໃຊ້ພົນລະເຮືອນ. ເພື່ອການຈັດຕັ້ງປະຕິບັດພາລະບົດບາດ ແລະ ໜ້າທີ່ຂອງຂະແໜງການສາທາລະນະສຸກທົ່ວເຂດປົດປ່ອຍ. ພ້ອມກັນນັ້ນ, ພະແນກສາທາລະນະສຸກສູນກາງກໍໄດ້ຮັບການສ້າງຕັ້ງຂຶ້ນຢູ່ຖ້ຳຫຼວງ ທີ່ເຂດເທດສະບານເມືອງວຽງໄຊ, ເຊິ່ງເປັນຖານທີ່ໝັ້ນຂອງການປະຕິວັດໃນວັນທີ 18 ມິຖຸນາ ປີ 1965 ພ້ອມທັງເຫັນດີຮັບຮອງເອົາວັນດັ່ງກ່າວເປັນວັນສາທາລະນະສຸກ ຫຼື ວັນແພດລາວ. ການສະເຫຼີມສະຫຼອງວັນແພດລາວ 18 ມິຖຸນາ ຍັງເປັນການປູກຈິດສຳນຶກໃຫ້ແກ່ພະນັກງານແພດໝໍ, ພະຍາບານ, ພະນັກງານສາທາລະນະສຸກ ຮູ້ສືບທອດຮ່ຳຮຽນເອົາແບບຢ່າງອັນດີງາມຂອງແພດໝໍ ຫຼື ພະນັກງານສາທາລະນະສຸກຮຸ່ນກ່ອນ, ອອກແຮງງານຝຶກຝົນຫຼໍ່ຫຼອມຕົນເອງ, ສ້າງຕົນເອງໃຫ້ກາຍເປັນແພດໝໍທີ່ມີຄວາມພຽບພ້ອມໄປດ້ວຍຄຸນສົມບັດ, ຈະລິຍະທຳວິຊາຊີບ ແລະ ຄວາມຊຳນານງານດ້ານວິຊາສະເພາະ, ເພື່ອກາຍເປັນແພດແຫ່ງຊາດ ແລະ ແພດປະຊາຊົນ ໃຫ້ສົມກຽດສັກສີວ່າເປັນນັກຮົບເສື້ອຂາວປະຕິວັດຂອງພັກ ແລະ ຮັກຫອມຄົນເຈັບ ປຽບເໝືອນແມ່ຜູ້ໃຈດີ. ໃນໂອກາດດຽວກັນ ໄດ້ເລົ່າປະຫວັດຄວາມເປັນມາຂອງວັນບໍລິຈາກເລືອດໂລກ. ໃນພິທີຍັງໄດ້ມີການມອບໃບຍ້ອງຍໍຂອງປະທານຄະນະກຳມະການປົກຄອງແຂວງສາລະວັນ ໃຫ້ຜູ້ທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນກິດຈະກຳບໍລິຈາກເລືອດ ສອງຫາສາມຄັ້ງຂຶ້ນໄປຕໍ່ປີ ຈຳນວນ 61 ທ່ານ. ພ້ອມກັນນັ້ນຍັງໄດ້ຊົມການສະແດງສິລະປະຈາກໂຮງຮຽນສາທາລະນະສຸກ, ມີກິດຈະກຳບໍລິຈາກເລືອດແບບສະໝັກໃຈ ພາຍໃຕ້ຄຳຂວັນ ຢົດເລືອດໜຶ່ງເພື່ອມະນຸດສະທຳ, ໃຫ້ເລືອດໃຫ້ຊີວິດ, ເຊິ່ງມີຜູ້ເຂົ້າຮ່ວມບໍລິຈາກ 51 ຖົງ. ໃນຕອນທ້າຍ, ທ່ານຮອງປະທານກຳມະການປົກຄອງແຂວງ ໃຫ້ກຽດໂອ້ລົມ, ພ້ອມທັງໄດ້ມອບເງິນໃຫ້ພະແນກສາທາລະນະສຸກແຂວງ 5 ລ້ານກີບ. ຢ່າງທົ່ວເຖິງໃນເຂດຫ່າງໄກສອກຫຼີກ, ເຮັດໃຫ້ປະຊາຊົນໄດ້ຮັບການບໍລິການດ້ານສຸຂະພາບຢ່າງທົ່ວເຖິງ.